ເນາະ. ມາຮອດມາເຖິງແລ້ວ ອັນນີ້ກໍໄດ້ ໄປ ເປັນເຈົ້າເປັນນາຍທີ່ຕໍ່ໄປ ສາທຸ ເກັດຍຳ ຂອບໃຈ. ກະດີ ຮອດຈອດເຖິງແລ້ວກະ ອັນນີ້ກໍອວຍໄຊໃຫ້ພອນເນາະ ແກ່ເຈົ້າພາບ ເຈົ້າສັດທາ ອ້າຍອຳນາດເນາະ ພີ່ນ້ອງທາງປະເທດໄທ ມາຕິດຕາມຮັບຊົມ ເຫັນຄລິບນີ້ກະຊ່ວຍກົດໄລກົດແຊເນາະ. ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງລຸງປ້າ ອາວອາ ເໝິດທຸກຜູ້ທຸກຄົນເນາະ. ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກະສະຫວັດດີພີ່ນ້ອງທາງຝັ່ງໄທ ແລ້ວກະຕ່າງປະເທດນຳເດີພີ່ນ້ອງ. ວິດີໂອນີ້ເຮົາກະຊິມາຢ້ຽມຢາມຖາມຂ່າວເຮືອນຂອງພໍ່ໂຮມເນາະ ເຊິ່ງມີຫຼານສີ່ຄົນເນາະພີ່ນ້ອງ. ແມ່ຕາຍເນື່ອງຈາກຜົວຂ້າເນາະ ແຕ່ວ່າຜົວຜູ້ເປັນພໍ່ສີ່ຄົນນັ້ນຖືກຄຸກຢູ່ຕອນນີ້ເນາະ ຈະບໍ່ໄດ້ປ່ອຍອອກມາແລ້ວພີ່ນ້ອງ. ມີຜູ້ໃຫຍ່ໃຈດີ FC ພີ່ນ້ອງທີ່ໃຈບຸນ ພີ່ນ້ອງທາງຝັ່ງໄທ ພີ່ນ້ອງ ອ້າຍອຳນາດເນາະ FC ພີ່ນ້ອງ ຊື່ອ້າຍອຳນາດ ພີ່ນ້ອງເນາະ ທາງປະເທດໄທ ເຖິງເປັນຄັ້ງແລກ ເພິ່ນຝາກເງິນມາຈຳນວນຢູ່ 500 ບາດນະ ແຕກເປັນເງິນລາວເນາະ ຕັດຄ່າບິນຄ່າຫຍັງລຽບຮ້ອຍກະຕົກຢູ່ 300,000 ປາຍເນາະ ພີ່ນ້ອງເນາະ. ກະຖ້າເປັນ 1,000 ມັນຈະໄດ້ຫຼາຍກວ່ານະພີ່ນ້ອງເນາະ ຖ້າວ່າ 500 ມັນຈະໄດ້ໜ້ອຍດຽວ. ດຽວເຮົາມາຕິດຕາມຮັບຊົມນຳກັນເນາະ ໄປເບິ່ງເຮືອນເບິ່ງຊານເພິ່ນ ພີ່ນ້ອງ. ມາຮອດບ້ານແລ້ວ ເດີນທາງມັນກໍ 100 ກວ່າກິໂລເນາະ ຄ່າເດີນທາງອີ່ຫຍັງກະ ບ່າວວິຖີຊີວິດຄົນໄທບ້ານນີ້ກໍບໍ່ໄດ້ເອົານະ ບ່າວພູວົງນີ້ກໍ ພີ່ນ້ອງເອີຍ ເນື່ອງຈາກວ່າເພິ່ນກໍບໍ່ໄດ້ໄລ່ໃຫ້ເນາະ ແຕ່ກໍດີໃຈທີ່ໄດ້ເປັນສະພານບຸນໃຫ້ FC ພີ່ນ້ອງທາງປະເທດໄທເນາະ. ຈຳນວນເງິນຢູ່ 500 ບາດທຸກຄົນ ເຮົາມາຕິດຕາມຮັບຊົມກັນເນາະ. ກໍດີມົກດີໃຈທີ່ມີຄົນຊ່ອຍເຫຼືອເນາະ ແກ້ໄຂຄວາມທຸກຍາກ ເຖິງມັນຊິບໍ່ຫຼາຍປານໃດ ແຕ່ກະມີຄວາມໝາຍຄວາມສຳຄັນພີ່ນ້ອງເນາະ. ອັນນີ້ຄືໝູ່ບ້ານຂອງພໍ່ໂຮມເນາະ ຫຼືອ້າຍໂຮມນະພີ່ນ້ອງເນາະ. ເພິ່ນກະລ້ຽງຫຼານຈຳໃຈເນາະ ບໍ່ໄດ້ ຈັກຊິເຮັດແນວໃດນະ ມັນບໍ່ມີຜູ້ລ້ຽງເນາະ ກໍເລີຍລາວກໍເອົາມານະ ແຕ່ລາວກໍອຶດເຂົ້າອຶດນ້ຳ ເນື່ອງຈາກນາລາວກໍມີຢູ່ ແຕ່ວ່ານ້ຳຖ້ວມທຸກຄົນເດີ. ລົດໄຖກະເພແດ່ ກະຫຼາຍອັນຫຼາຍຢ່າງມາໂຮມເນາະ ຄືເວົ້າແຫຼະ ທຸກເທົ່າໃດແຮ່ງຊ້ຳ. ຄວາມພາລະກິດໝູ່ບ້ານເຂົາເຈົ້າກໍເປັນໝູ່ບ້ານເລັກໆເນາະ ຄືເຫັນແຫຼະພີ່ນ້ອງເອີຍ. ນີ້ເຮືອນຊານໃກ້ໆນີ້ກະອຶດຄືກັນພີ່ນ້ອງເອີຍເນາະ. ເຮືອນລາວຈະຢູ່ພຸ້ນພີ່ນ້ອງ ບໍ່ທັນໄດ້ຮອດເນາະ. ເຂົ້າມາບ້ານ ເດີນທາງມາຮອດກໍຄ່ຳແລ້ວ ແຕ່ກັບບໍ່ໄດ້ ຈະຫາທີ່ນອນນະ ມາບ້ານລາວແຕ່ລະເທື່ອເນາະ. ເຫັນແລ້ວພີ່ນ້ອງເອີຍ ບ້ານນີ້ເຂົາເຈົ້າຈະຮັບຈ້າງລ້ຽງງົວພີ່ນ້ອງເນາະ ບໍ່ແມ່ນງົວເຂົາເຈົ້າທີ່ຫຼາຍໆເນາະ. ລ້ຽງງົວ ງົວຊື່ວ່າຜູ້ໄທເນາະ ເຂົາເຈົ້າມາຈ້າງລ້ຽງ 12 ໂຕຕໍ່ 2 ລ້ານກີບ ລະໝົດປີນະທຸກຄົນນະເນາະ. ໄປທຸກຄົນເອີຍ ສະບາຍດີລະ. ພໍ່ລາວໄປໃສ? ຢູ່ນາ ຢູ່ນາ. ອັນ ມາແຕ່ໃສ? ໜຶ້ງແຫຼະ ເຂົ້ານ້ຳຊຳປາໜຶ້ງແຫຼະ. ມາແຕ່ໃສນີ້? ມາແຕ່ໄປນັ້ນບໍ່? ຕັກນ້ຳແລ້ວແຫຼະ. ແລ້ວ. ສອງເອື້ອຍນ້ອງ ພີ່ນ້ອງເອີຍເນາະ ອັນນີ້ຄູ່ແຝດ ຊ່ຳຄູ່ແຝດ. ເພິ່ນຮູ້ໃຜເປັນເອື້ອຍເປັນນ້ອງ. ດຽວໄປນຳລາວມາກ່ອນເນາະ ມັນມີພີ່ນ້ອງໃຈບຸນເນາະ ມາຊ່ອຍເຫຼືອຊຸມເຈົ້ານີ້ແຫຼະ ເຂົາຝາກເງິນມາໃຫ້. ດຽວນຳພໍ່ເຈົ້າມາກ່ອນ ແລ້ວຈະຊິມອບໃຫ້. ແລ້ວລະໜຶ້ງເຂົ້ານະບໍ່? ຍັງບໍ່ທັນໄດ້ໜຶ້ງ. ນັ້ນບໍ່? ມາກໍບັງເອີນພີ່ນ້ອງເນາະ ບັງເອີນພໍ່ໂຮມບໍ່ຢູ່ນະ ແຕ່ກະເຫັນແຕ່ລູກໆຫຼານໆ ເຫັນແຕ່ເຂົານ້ອງໆເພິ່ນເນາະ ສອງຄົນ. ອັນນ້ອງຊາຍຜູ້ທີສອງນະ ເຂົາເຈົ້າໄປນັ້ນແຫຼະພີ່ນ້ອງເອີຍ ໄປນຳພໍ່ເລີຍເນາະ. ກຳລັງຊິໄປຫາບນ້ຳບໍ່? ບໍ່ຕ້ອງນິ່ງກັນ ຜູ້ເລີຫາບກໍໄດ້. ບໍ່ໄດ້ຖືຮອດເກີບບໍ່ນີ້? ຄ່ອຍໆຍ່າງກໍໄດ້ລະ. ອັນນັ້ນ ບ່າວຖາມເດ້ ບໍ່ມີເກີບໃສ່ບໍ່? ເກີບບໍ່ມີບໍ່? ຊື່ແນວໃດກໍລືມແຫຼະ. ດຳບໍ່? ນາງດຳ. ຜູ້ນີ້ໄດ້ ຜູ້ນ້ອງນີ້ໄດ້ຊະ? ທຳ. ທຳ. ນາງດຳ ນາງທຳ. ຄຸນະຫາບເດນີ້ບໍ່ລະ? ໃນເຮືອນນີ້ໄດ໋ ບໍ່ມີຄຸ ບໍ່ມີຄຸ. ເຮັດຫ້ອງເລີຍແຫຼະ ຫ້ອງໃດລະ? ຫ້ອງປ.2 ຫ້ອງ ປ.2. ຜູ້ນັ້ນເດ້ຊະ? ຫ້ອງ ປ.4 ຫ້ອງ ປ.4. ພໍ່ໂຮມວ່າອາຍຸລາວ 6 ປີ ອ້າຍວ່າບໍ່ແມ່ນ ອ້າຍວ່າຕ້ອງລື່ນກວ່າຫັ້ນ ຕ້ອງລື່ນ 6 ປີນະ. ບໍ່ແມ່ນຮອດ 8 ປີແລ້ວບໍ່? ບໍ່ຈັກ ບໍ່ຮູ້ເລີຍ. ບໍ່ຮູ້ຮອດອາຍຸຕົວເອງ. ຮອດແລ້ວກໍມາເຫັນນ້ອງໆເພິ່ນເນາະ ເຂົານັ່ງດຳນະ ຍັງມາຕັກນ້ຳພີ່ນ້ອງເນາະ ຄືເຫັນນັ້ນແຫຼະ. ຍ່າງຕ້ອງຕ້ອຍ ຕ້ອງຕ້ອຍ ຕ້ອງຕ້ອຍມາເນາະ. ມາເອົາແນວນີ້ ທັງນ້ຳກິນນ້ຳໃຊ້ບໍ່ຢູ່ນີ້ລະ? ນ້ຳສ້າງ ໂຄງການເຂົາເຈາະເຮືອນແຕ່ກີ້ພຸ້ນເນາະ. ໂຕເນາະນະມັນເພແລ້ວໂຕນັ້ນເນາະ ໂຕນັ້ນນະ ຍັງແຕ່ໂຕດຽວນີ້. ໂອ້ ພີ່ນ້ອງເອີຍ ນີ້ແຫຼະເນາະ ຊີວິດຈິງມັນບໍ່ຄືລະຄອນພີ່ນ້ອງເອີຍ. ລົງ ລົງລະ ບໍ່ຂຶ້ນນະ ບໍ່ລົງ ລົງ ລົງ ບໍ່ຂຶ້ນ ບໍ່ຂຶ້ນໄດ໋ເນາະ. ນ້ຳເອາະບໍ່ໄດ້ແຫ້ງບໍ່ໄດ້ທຸກຄົນເລີຍ ຄືແມ່ນວ້າວມັນເຍາະອັນນັ້ນແຫຼະເນາະ. ບໍ່ມີຮອດເກີບຖືອັນນີ້ເນາະ. ພີ່ນ້ອງເອີຍ ຜູ້ນັ້ນສາວດຳເນາະ ສອງເອື້ອຍນ້ອງ ກໍສູ້ຊີວິດອີກໄປອີກແບບນະ. ເຮັດວຽກຊ່ອຍພໍ່ເຖົ້າເນາະ ມາຢູ່ນຳພໍ່ເຖົ້າ ບໍ່ມີຜູ້ລ້ຽງພີ່ນ້ອງເອີຍ. ໂອ້ ເນາະ ເຫັນແລ້ວຊີວິດປະຈຳວັນຂອງເຂົາເຈົ້າຄືແນວນີ້ແຫຼະພີ່ນ້ອງເອີຍ. ເລີກແຕ່ໂຮງຮຽນມາແລ້ວກໍແບບນີ້ແຫຼະເນາະ ມາຫາບເອົານ້ຳເອົາໃນບໍ່? ເລີກໂຮງຮຽນມາແຕ່ລະມື້ແລ້ວມາຫາບເອົານ້ຳເມືອກິນບໍ່? ຢູ່ນີ້ບໍ່ນ້ຳກິນນະ? ຢູ່ນີ້ບໍ່ນ້ຳກິນກະ? ເອົາຢູ່ໃສນ້ຳກິນນະ? ນ້ຳສ້າງ ນ້ຳສ້າງດົງພຸ້ນບໍ່? ສ້າງຢູ່ໃສນ້ຳກິນ ເອົາຢູ່ໃສ? ຢູ່ພຸ້ນ. ໄປເອົາມາແລ້ວນ້ຳກິນນະບໍ່? ອັນນີ້ນະຕັກມື້ໃຊ້. ໂອ້ ພີ່ນ້ອງເອີຍເນາະ ໄປ ບໍ່ຕ້ອງອາຍກ້ອງດອກ ໄປໂລດ. ມື້ນີ້ກໍມາຊົມທີ່ນ້ອງໆຊົນນະບົດເນາະ ລູກໆຫຼານໆ ພີ່ນ້ອງເອີຍ. ເຫັນແລ້ວມີເກີບຖືເນາະ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ເພື່ອຊິມີຢູ່ມີກິນຕໍ່ໜ້າ ຄືເຫັນນີ້ເນາະ ອີ່ຫຍັງກໍຂາດແຄນໄປໝົດ ຍັງໄດ້ແຕ່ເຮືອນນະ ນອນຈ່ອນຢູ່ເນາະ. ໂອ້ ເນາະ ຍັງບໍ່ມາຢູ່ເນາະ ພໍ່ຊຸມເຈົ້າກະ ເຂົາໄປນຳກະໜ້າໄກເຕີບບໍ່ຈັກ ເຂົາວ່າບໍ່ໄດ້ໄກວ່າຊັ້ນ ທຳອິດວ່າຊິຢ່າແລ້ວ ມື້ໜ້າກ່ອນວ່າ. ໂອ້ຍເນາະ ພີ່ນ້ອງເອີຍ ຄືເຫັນແລ້ວນີ້. ຄືຊິມາສັ່ນແທ້ເນາະ. ໂອ້ຍ ເບິ່ງຕົກເດ້ລະເອີຍ ສັ່ນອີ່ຫຼີ ຄັນໄດນະກໍໄດ້. ໂອ້ເນາະ ຂຶ້ນມາຂຶ້ນ. ໂອ້ເນາະ ພີ່ນ້ອງເນາະ ຂຶ້ນໄປເພື່ອຊິເນາະ. ໂອ້ ເບາະ ເບາະເລີຍເດີ ແມ່ຕູ້ລາວຊິບໍ່ເຂົ້າໃຈເດີ. ໂອ້ ອ້ ມາເທາະໃສ່ຄຸໂຍມນີ້ໄວ້ນະ. ຊາມໃຫຍ່ອີ່ຫຍັງກໍບໍ່ມີບໍ່ນາງນີ້ນະ? ຮະ? ເບິ່ງເດ້ ຫັກເດ້ ຊານຫັກເດ້ນີ້ ຢ່າຫັກເດ້ນີ້. ໂອ້ຍເນາະ ບໍ່ທັນໄດ້ໜຶ້ງເຂົ້າບໍ່ມື້ນີ້ນະ? ບໍ່ລະ? ບໍ່ ກິນເຂົ້າເຢັນ. ກິນເຂົ້າເຢັນ. ມັນເຂົ້າບໍ່ຫຼາຍບໍ່? ບໍ່. ເຂົ້າບໍ່ຫຼາຍແລ້ວບໍ່ໄດ້ອຸ່ນບໍ່? ບໍ່. ນີ້ແຫຼະພີ່ນ້ອງເອີຍ. ຈະໄປໃສບໍ່? ຈະໄລ່ຍັງກັນບໍ່? ລາວບໍ່ເຂົ້າໃຈນະ ເປັນສອງພີ່ນ້ອງນະ ຮູ້ຂ່າວກໍເລີຍໄປນຳພໍ່ມາເນາະ ພີ່ນ້ອງເນາະ. ໄກບໍ່ໜ້າເຈົ້ານະ? ເປັນຊົ່ວໂມງ ໄກເຕີບແລ້ວເນາະ. ຍ່າງເອົາ ແມ່ເຖົ້າກໍຍັງບໍ່ທັນພາໄປຂຸດຈິລໍ. ໂດຍ. ໃນນັ້ນບໍ່? ລາວໄປຂຸດຈິລໍ. ສະບາຍດີ. ສະບາຍດີ. ໄປຂຶ້ນເຮືອນພຸ້ນແຫຼະໄປ. ໂອ້ ເນາະ ໜ້າໄກເນາະ ພໍ່ເນາະ. ໄກຫຼັກຕາຍ. ໂອ້ ລູກຫຼານກໍກຳລັງປັດເຮືອນຢູ່ ພີ່ນ້ອງ ຂຶ້ນມາກໍເນາະ ວາງເລີນນີ້ ລາວກໍໄປຫາບນ້ຳ ເຫັນລາວໄປຫາບນ້ຳເນາະ. ເຂົານັ່ງດຳ ເຂົານັ່ງທຳບໍ່ ຫຼືພຳ? ທຳ. ທຳເນາະ. ທຳຊື່. ນາງດຳ ນາງພຳບໍ່? ພຳ. ນາງຄຳ ນາງຄຳ. ນາງຄຳ. ນ້ອງນັ້ນ. ໂອ້ ເນາະ ພີ່ນ້ອງເອີຍ ກໍມີພີ່ນ້ອງທາງປະເທດໄທເນາະ ມີພີ່ນ້ອງທາງປະເທດໄທເນາະ ໂດຍ ຜູ້ໃຫຍ່ໃຈບຸນນັ້ນແຫຼະ ຖືວ່າຄັ້ງແລກ ຄັ້ງທຳອິດເນາະ ທີ່ມີຜູ້ມາຊ່ອຍເຫຼືອ ໂອນເງິນມາ ເພິ່ນກະບໍ່ຫຼາຍ ກະບໍ່ໜ້ອຍເນາະ ສຳລັບໄທເຮົາກະໄດ້ຈຳນວນຢູ່ 500 ບາດ ເພິ່ນຮ່ວມທຳບຸນຊ່ອຍເຫຼືອເນາະ. ພາກັນເຂົ້າມາພີ້ລະ ເຂົ້າເລີຍມາ ຍັງນີ້ ເຂົ້າພີ້ນະ ເລື່ອນກໍມີເອົາຄຳ ມາເຂົ້າ ມື້ນີ້ກໍມາບອກຂ່າວດີເນາະ ໃຫ້ພໍ່ໂຮມເນາະ ແລ້ວກະນ້ອງດຳເນາະ ນາງດຳ ແລ້ວກະນາງ ຄຳ ນາງຄຳບໍ່? ໂຕຂໍ້ຄຳບໍ່? ໂດຍ ນາງຄຳ ນາງດຳ ນາງຄຳ ແລ້ວກະນ້ອງຫຍັງອັນນີ້ນະ ຜູ້ຕາບໍ່ເຫັນຮຸ່ງນີ້ນະ ບັກຫຼຽວ ທ້າວເລີນ ທ້າວຫຼຽວເນາະ ແລ້ວກະແມ່ຕູ້ ມີອ້າຍອຳນາດເນາະ ທາງປະເທດໄທນະ FC ພີ່ນ້ອງທາງປະເທດໄທເນາະ ໂດຍ ເພິ່ນກະໂອນເງິນມາຈຳນວນຢູ່ 500 ບາດ 500 ບາດກະ ເພິ່ນຄ່າຕັດຄ່າບິນຄ່າຫຍັງກະຍັງເຫຼືອຢູ່ 300,000 ປາຍ ໂດຍ ເນາະ ກະມາຮອດມາເຖິງແລ້ວມື້ນີ້ພີ່ນ້ອງເອີຍ ເພາະວ່າ ອັນ ເພິ່ນກໍໂອນມາແຕ່ສອງສາມມື້ພຸ້ນແຫຼະ ແຕ່ວ່າເພື່ອຊິມາຮອດເນາະ ເຮົາກະຫົນທາງມັນໄກ 100 ປາຍກິໂລ ແຕ່ກະຄ່າເດີນທາງເນາະ ເຮົາກະບໍ່ໄດ້ຕັດ ບໍ່ໄດ້ເອົາຫຍັງນຳ ຄືເວົ້າແຫຼະ ກະຄືເຫັນໃຈກັນ ດີມົກດີໃຈ ໄດ້ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກະບໍ່ຫຼາຍຈະຫ່າງ ມາກະເຮັດ ເຈົ້າກໍປັບບໍ່ຢູ່ ວ່າແລ້ວເນາະ ໄປເຮັດວຽກຢູ່ໄຮ່ຢູ່ນາ ປົກກະຕິລະໃຜກະ ເຝົ້າງົວນີ້ ຢາກໄປຂຸດຈິລໍ ປົກກະຕິລະໃຜກະເຮັດວຽກຢູ່ໄຮ່ຢູ່ນາແຫຼະ ຈັກຊິເຮັດແນວໃດເນາະ ທາງໃດກະບໍ່ທາງນັ້ນເນາະ. ນັ້ນນະໝູ່ຂາວດຳໆບໍ່ນະ ຜູ້ເສື້ອແດງນະ ມັນກໍໝູ່ ຂຸດຈິລໍນຳກັນ ອັນ ງານໃນບ້ານ ກະດີມົກດີໃຈເນາະ ໂດຍ ມາຮອດມາເຖິງນະເນາະ ກະມາຮອດມາເຖິງແລ້ວກະບໍ່ເວົ້າຫຍັງຫຼາຍເນາະ ໂດຍ ອັນ ໄດ້ເງິນຢູ່ຈຳນວນ ແຕກເປັນເງິນກີບມາເລີຍນະພີ່ນ້ອງເນາະ ກະໄດ້ຢູ່ 300,000 ກີບເນາະ ໂດຍ ທັງຄ່າຕັດຄ່າຫຍັງເລີຍ ກະ 311,000 ກີບນະ ກະຈັກຊິເຮັດແນວໃດເນາະ ຄືເຫັນລູກຫຼານກະເປັນຈຳນວນເງິນຢູ່ 300,000 ພີ່ນ້ອງເອີຍ ເບິ່ງຫຍັບເອົາ ຢ່າມັນເຫັນບໍ່ໝົດ ຈຳນວນເງິນຢູ່ 300,000 ນີ້ ມາຮອດມາເຖິງແລ້ວ ມາເບິ່ງນີ້ເນາະ ແລ້ວກະ ມັນເລີ ອັນເງິນ 11,000 ເຮົາຊື້ຂະໜົມມາ ແຕ່ມັນບໍ່ພໍ ເຮົາກໍເອົາເງິນເຮົາຕື່ມໃສ່ ຕື່ມໃສ່ ພໍໃຫ້ນ້ອງຫຼານນີ້ແຫຼະ ກິນຢູ່ນີ້ລະເດີ ອັນນີ້ກໍໄດ້ ກໍໄດ້ມາຮອດມາເຖິງແລ້ວເນາະ ພີ່ນ້ອງເນາະ ກໍຄືເຫັນນັ້ນແຫຼະ ທຸກລໍຢູ່ຂ້າງລ່າງ ມາຮອດມາເຖິງແລ້ວເດີພີ່ນ້ອງ ມາຮອດເຖິງມືເພິ່ນແລ້ວ ກະດີອົກດີໃຈໄດ້ເປັນສະພານບຸນໃຫ້ອ້າຍອຳນາດເນາະພີ່ນ້ອງ ທາງປະເທດໄທພີ່ນ້ອງ FC ທາງປະເທດໄທນີ້ຖືວ່າຄັ້ງແລກຄັ້ງທຳອິດ ແລະລາວກະຫາກະໄດ້ຄັ້ງແລກຄັ້ງທຳອິດເນາະ ເງິນນີ້ເນາະ ເຖິງມັນຊິໜ້ອຍບໍ່ຫຼາຍປານໃດ ແຕ່ກະມີຄວາມໝາຍຄວາມສຳຄັນເນາະ ກະດີໃຈ ນີ້ກະໄດ້ເປັນສະພານບຸນໃຫ້ໃນຄັ້ງນີ້ ມາຮອດຢື້ໃສ່ເກົ່າ ເຂົ້າໃສ່ມືລາວແລ້ວພີ່ນ້ອງ ພໍຫົ່ມແລ້ວເນາະ ບາດນີ້ກະຊິມີຄຳຂອບໃຈແນວໃດ ອວຍພອນໃຫ້ເພິ່ນເນາະ ຜູ້ໃຫຍ່ໃຈບຸນທາງປະເທດໄທເນາະ ເຈົ້າແຫຼະຕາງໜ້າໃຫ້ອວຍພອນອວຍໄຊ ອວຍໄຊໃຫ້ພອນໃຫ້ເພິ່ນນະ. ຂອບໃຈພໍ່ແມ່ຫຼາຍ ເຫັນໄດ້ທຸກ ນົບລະ ນົບ ເອົາ ຮອດເຮືອນເທິງຊານ ນົບມາລະ ຊ່ອຍມາເຮືອນເງິນ 300,000 ບາດ 300,000 ກີບ. ດຽວໆ ນົບໃຫ້ເຂົານົບກ່ອນ ນົບກ່ອນລະ ດຽວນົບເອົາ ນົບເອົາ ນົບເອົາ ປາກ່ອນນີ້ນະ ປາກ່ອນກໍໄດ້ ເອີ ໃຫ້ລວຍ ຖືກຫວຍລວຍເງິນ ຄ້ຳໃຫ້ຊູລ້ຽງຫຼານ ຂ້າຊ່ອຍ ໃຫ້ເປັນເຈົ້າເປັນນາຍທີ່ຕໍ່ໄປ ສາທຸ ເກັດສະຍາມ ເອີ ຂອບໃຈ. ກະດີອົກດີໃຈ ນີ້ກໍອວຍພອນນີ້ ອວຍໄຊໃນນາມສະພານບຸນເນາະ ນັ່ງດຳຫຍັບເຂົ້າມາອີກໜ້ອຍໜຶ່ງກໍໄດ້ລະ ກະໃນນາມສະພານບຸນເນາະ ກະເງິນມາຮອດຈອດເຖິງແລ້ວ ກະອັນນີ້ກະຂໍອວຍພອນ ຂໍອວຍໄຊໃຫ້ພອນເນາະ ແກ່ເຈົ້າພາບເຈົ້າສັດທາ ອ້າຍອຳນາດເນາະ ພີ່ນ້ອງທາງປະເທດໄທ ແລ້ວກະອວຍພອນອວຍໄຊໃຫ້ FC ພີ່ນ້ອງໝົດສູ່ຄູ່ທຸກຄົນເນາະ ທີ່ມາຕິດຕາມຮັບຊົມ ເຫັນຄລິບນີ້ກໍຊ່ວຍກົດໄລກົດແຊເນາະ ແລ້ວກໍຂໍໃຫ້ມີສຸຂະພາບທີ່ແຂງແຮງເນາະ ອາຍຸໝັ້ນຂວັນຍືນເດີ ຈົ່ງໄດ້ແຕ່ຄວາມສຸກ ແລະ ຄວາມຈະເລີນເນາະ ເອົາມາໃຫ້ຈຳນວນຊ່ຳນີ້ກໍຂໍໃຫ້ມັ່ງມີ ຮ້ອຍເທົ່າ ພັນເທົ່າ ແສນເທົ່າ ລະລ້ານເທົ່າກໍແລ້ວກັນພີ່ນ້ອງເອີຍ ໄປຢູ່ທາງເລີກະຂໍໃຫ້ມີໄຊເນາະ ໄປທາງໃດກະຂໍໃຫ້ມີໂຊກເດີ ບຸນຄ້ຳນຳສູ່ ໃຫ້ໄດ້ແຕ່ຄວາມສຸກຄວາມຈະເລີນເນາະ ເຮັງໆ ປັງໆ ກິນບໍ່ບົກ ຈົກບໍ່ລົງ ພີ່ນ້ອງເອີຍ ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີ ແນວເລີກກໍໄດ້ເນາະ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເນາະ ສາທຸເດີ ຂໍຈົ່ງໃຫ້ໂຊກໃຫຍ່ເຂົ້າເນາະ ໂຊກໃຫຍ່ມະຫາສານ ຖ້າມີກິດການງານກໍຢ່າຕ່ຳລົງໃຫ້ສູງຫຼິວ ເຮີເປັນຄິວເປັນຄັນ ຢ່າມີວັນໄດ້ຕ້ອຍຕ່ຳ ຖ້າມີການມີງານທຳກໍໃຫ້ໄດ້ຍົດເລີນສັນ ທະວີຂຶ້ນຢູ່ບໍ່ເຊົາ ໂຊກໃຫຍ່ເຂົ້າກໍຂໍຈົ່ງມີແຕ່ຄວາມສຸກ ອັນຕະລາຍໄພທຸກກໍຢ່າບຽດບຽນຕົນເຈົ້າເນາະ ຂໍໃຫ້ເງິນໄຫຼເຂົ້າໄຫຼມາໂຮມຄືນ້ຳແກງ ໃຫ້ໄດ້ນັ່ງນັບແຕ່ແບງ ແລງເຊົ້ານັບບໍ່ໄຫວເດີ ແນວເລີກກະອາຍຸໝັ້ນຂວັນຍືນ ເຮັງໆ ປັງໆ ຕະຫຼອດໄປ ສຸກກາຍສຸກໃຈເນາະ ສາທຸ ພີ່ນ້ອງເອີຍ ເນາະ ແນວເລີກກະຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊ ພີ່ນ້ອງເອີຍເນາະ ຊ່ອຍເຫຼືອສັງຄົມຄືເຫັນນັ້ນແຫຼະ ເຮືອນລາວກະໄດ້ແຕ່ເຮືອນຊື່ໆ ພີ່ນ້ອງເອີຍ ຜ້າຊິຫົ່ມກໍຍັງທັງຍາກ ຍາກ ຄືເຫັນແຫຼະ ເບິ່ງຍັງລົ້ມນຳເລີຍນີ້ ຫຼານທັງສີ່ຄົນນີ້ກໍ ຈັກຊິໃຫຍ່ຈັກຊິສູງຈະວ່າແລ້ວ ຫິວເຂົ້າ ຫິວເຂົ້າ ເພາະວ່າເຂົ້າ ອຶດເຂົ້ານີ້ແຫຼະພີ່ນ້ອງ ຫຼັກໆກໍຄືເຂົ້າເນາະ ເກີບຊິໃສ່ກໍບໍ່ມີ ມາເຫັນອັນນ້ອງໆເຂົາໄປຕັກນ້ຳຫວ່າງເລີນີ້ກໍບໍ່ມີເນາະ ທຸກ ຫາເງິນບໍ່ໄດ້ ຈັກຊິເຮັດແນວເລີເນາະ ຄືເຫັນນັ້ນແຫຼະ ມາຮອດມາເຖິງແລ້ວພີ່ນ້ອງເອີຍ ມາເຖິງເຮືອນ ມາພັດປັບບັງເອີນເຈົ້າກໍບໍ່ຢູ່ ຈັກຊິເຮັດແນວເລີເນາະ ອັນນີ້ກໍປຸບປຸບປັບ ຢູ່ກໍໄດ້ ລູກຫຼານໄປນຳເອົາກໍໄດ້ ມາເວັນເມືອເວັນ ເປັນແນວໃດຕາລະນັ້ນ ອັນບໍ່ເຫັນຮຸ່ງນະ ບໍ່ ເບິ່ງ